ຟ້າວເຮັດຟ້າວນັ້ນຕິ. ແມ່ນລະ. ເພາະວ່າຊ່ວງນີ້ນີ້ທາງພໍ່ຊ່າງນີ້ກໍງານເຂົ້າເລື້ອຍໆ ພີ່ນ້ອງເນາະ ກໍພໍມີງານຊ່ວງນີ້ເນາະ. ງານ ເພາະວ່າທາງຫ້ອງນ້ຳນ້ອງນ້ອຍກໍຊິເອົາລາວນີ້ແຫຼະ ພີ່ນ້ອງເນາະ ທາງທີມງານກໍຕົກລົງກັນຄັກແນ່ແລ້ວ ພີ່ນ້ອງເອີຍ. ໄປຫັ້ນອີກກໍບຸນທະວີກໍຊິບໍ່ໄດ້ປົບເມືອບ້ານບໍ່ ຈະໄປເຂີນນັ້ນນ້ອງນ້ອຍ. ບໍ່ຄິດເດ້ ເບິ່ງ ບໍ່ຄິດບໍ່? ຢູ່ຄັກແລ້ວ. ຢູ່ຄັກແລ້ວບໍ່? ເອົ້າ ມື້ຄືນນີ້ພໍ່ຊ່າງເມືອບ້ານນີ້ຍັງບໍ່ເມືອເດ້ຊະ. ຢູ່ພີ້ວ່ານອນຢູ່ຫັ້ນສອງຄົນກໍຍັງຢູ່. ຄືນນີ້ເຈົ້າກໍເມືອອີກນຳ ເວົ້າໄປນຳເດີພີ່ນ້ອງເດີ ຖາມເພິ່ນເລີຍຊະພີ່ນ້ອງເນາະ. ອັນ ເຈົ້າເອົາແກັດເທົ່າໃດກໍຕິດນະພໍ່ຊ່າງ? ເອົາແກັດ 60. 60 ພັນ ຄືວ່າ 100 ບາດບໍ່? ແກັດລະ 100 ປະມານນີ້ເນາະ. ແກັດລະ 100 ເພິ່ນໃຫ້ເປັນເງິນກີບ 60 ພັນ ເຮົາ. ໂດຍ. ດຽວ ແລ້ວກະກະໂລຫາຍັງບໍ່ພໍ ຫາແກັດ ແຕ່ເວົ້າເນາະ. ແມ່ນໆ ຫາແກັດ. ໂອເຄ ດຽວມື້ອື່ນຊິເຮັດຫຍັງສູ່ເພິ່ນກິນນີ້ ມື້ອື່ນຍໍເຮືອນນີ້ ມີຢູ່ບໍ່? ບໍ່ມີ. ນອກເພິ່ນຈັກດີ. ບໍ່ມີ ກິນຫຍັງແຫຼະ? ລົ້ມງົວບໍ່? ຊອຍຈຸແລ້ວເນາະ. ມີບໍ່ງົວລົ້ມນະ? ມີ ຮະ? ມີ. ເອົາ ພີ່ນ້ອງເນາະ ເປີດພາບມາບັດນີ້ກະພີ້ເດີ ພີ່ນ້ອງເດີ ສອດພຸ້ນສອດພີ້ ທາງນ້ອງພັດໄຊກັນເນາະ ເລາະ ພີ່ນ້ອງເອີຍ. ຊ່ວງນີ້ກະມາ ທາງພໍ່ຊ່າງເພິ່ນກະວຽກຫຼາຍ ພີ່ນ້ອງເນາະ ວຽກເຂົ້າເລື້ອຍໆ ພີ່ນ້ອງເອີຍ. ນຳມາຮອດພີ້ ທາງນ້ອງພັດໄຊກໍໄດ້ ພີ່ນ້ອງເນາະ ພໍດີວ່າມີວຽກກໍຊິມາລົມນຳເພິ່ນຕື່ມຫັ້ນແຫຼະ ພີ່ນ້ອງເອີຍ. ໂທ ມາວັນນີ້ກໍເລີ່ມຂຸດຂຸມແລ້ວ ພີ່ນ້ອງເນາະ ກຽມທັງເສົາບໍ່ ອັນນີ້ຄືວ່າແນວໃດ ພີ່ນ້ອງເອີຍ ກໍຂຸດຂຸມນ້ອງໆ ຫ້ອງນ້ຳບໍ່ ຄືຈັ່ງໃດເນາະ. ເອົາ ຢູ່ທາງເຮືອນທາງຊານນ້ອງອູນ້ອງອາພີ້ເດີ ພີ່ນ້ອງເດີ ເດັກນ້ອຍສີ່ພີ່ນ້ອງກຳພ້າ ພີ່ນ້ອງເນາະ ໄດ້ແວະວຽນເຂົ້າມາທາງພີ້ ພີ່ນ້ອງເອີຍ ຫຼັງຈາກທີ່ວ່າໄປຫາທາງນ້ອງອຶ່ງນ້ອງຕັນມາເນາະ ພີ່ນ້ອງເນາະ. ເອົາ ກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ບ່ອນສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ກະພົບພໍ້ກັນອີກແລ້ວກັບນ້ອງພັດໄຊ ພີ່ນ້ອງເອີຍ. ຊ່ວງແດດຊິໃສ ແຮງໆ ແຕ່ວ່າແດດບົດຕອນນີ້ເນາະ ຂີ່ລົດເຂົ້າມາກີ້ນີ້ຮ້ອນວູໆ ພີ່ນ້ອງເອີຍເນາະ. ມາພີ່ນ້ອງເອີຍເນາະ ດຽວມາເບິ່ງມາຊົມນຳກັນ ພີ່ນ້ອງ ທາງພໍ່ຊ່າງກັບນ້ອງບຸນທະວີເພິ່ນມາພີ້ ພີ່ນ້ອງ ມື້ນີ້ເນາະ. ໃສມານອນພີ້ບໍ່? ນີ້ຄືວ່າມີຜ້າກອກຜ້າກັ້ງຂ້າງໃນອັນນີ້. ເພິ່ນຂັງແດດໃຫ້. ມາຂຸດຂຸມຕັ້ງເສົາໃຫ້ເພິ່ນກ່ອນ. ເພິ່ນເຮັດໃຫ້ບໍ່ ບ່ອນພັກນີ້? ເພິ່ນເຮັດໃຫ້. ຄັກແລ້ວເນາະ. ແມ່ນ. ພໍມີບ່ອນຊົນຕິ. ພັກແດດແດ່ໄດ໋ ຫາກະບົດຫວ່າງເຈົ້າມານີ້ແຫຼະ. ມາພ້ອມບົດຕິ. ແມ່ນ. ຮະ? ບໍ່ມີແຕ່ເຮົາໄດ້ມື້ນີ້ນະ. ບໍ່ໄດ້ມີແຕ່ເຈົ້າ. ຄົນໃໝ່ມານຳໄດ້ມື້ນີ້. ໃຜຄົນໃໝ່ເຮີ້ຍ? ເວົ້າເປັນຕາມີລຸ້ນແທ້ນະ. ເວົ້າຄົນໃໝ່ວ່າ. ຫົວໜ້າພໍ່ຊ່າງ. ໂອ້ ພໍ່ຊ່າງມີຫົວໜ້າອີກ. ໂອ້ ຫົວໜ້າພໍ່ຊ່າງມາຄຸມງານບໍ່? ຜູ້ໃດຫັ້ນນະ? ແມ່ສຸກ. ແມ່ສຸກ. ແມ່ນບໍ່ ສອງຄົນນະ? ຜູ້ນັ້ນກະແມ່ງເກາະ ລູກໃພ້ ຜູ້ນັ້ນ ເອົ້າ ແລ້ວເປັນຄູ່ກັນເບິ່ງໜ້າ. ໃສມາ ມີລູກໃພ້ອີກແລ້ວທາງນີ້ກະ. ໂອ້ຍ ມາມີ. ໂອ້ຍ ຕາຍແລ້ວ ນີ້ໄປທາງໃດກໍມີແຕ່ລູກໃພ້ນີ້. ດຽວໆ ມາເອົາໃຫ້ໃຜເດ້ວະ ມາເບິ່ງ ທາງປັກ ຢ່າຕິງ ຢ່າຕິງ ມັນເຫ່ຍ ຢ່າຕິງ ຢ່າຕິງ. ແລະມີລູກຊາຍຫຼໍ່ເນາະ ໄປທາງໃດກໍມີແຕ່ລູກໃພ້ລູກເຂີຍອັນນີ້ ຕາຍແລ້ວ. ອະໄລກໍຍັງຢາກເມືອພຸ້ນຢູ່ ໂອ້ຍ ອົດເອົາວະ ນອນ. ຢາກເມືອໃສ? ພຸ້ນແຫຼະ ເມືອຫານ້ອງອຶ່ງນ້ອງຕັນພຸ້ນແຫຼະ ວ່າຂ້ອຍວ່າຕັ້ງເສົາໃຫ້ເບົາລີກ່ອນ ວ່າຈັ່ງເມືອ. ຖ້າຜ້າກະຈາດກັບສັງກະສີມາກ່ອນວ່າ. ເພິ່ນມາແລ້ວ ບັດນີ້ຫັ້ນ ມັນຄານັ້ນເດ້ ເພາະວ່າພີ່ນ້ອງທາງເມຍເພິ່ນລະເສຍ ເພິ່ນເມືອເບິດ. ໂດຍ. ເດັກນ້ອຍຫັ້ນນະ ເຮົາກະໃຫ້ເພິ່ນກະກຽມໄມ້ຕອກຂອກຕາໃຫ້ມັນຄົບ ມັນກະບໍ່ດົນ. ອັນນີ້ເຮົາບໍ່ໄດ້ເຮັດວຽກປົກກະຕິ ມັນກະຊ້າ. ໂດຍ ກໍເລີຍວ່າມາຮັບງານທາງນີ້ຖ້າ. ຮັບງານທາງນີ້ຖ້າ. ເຮົາກໍບໍ່ຢາກພັກວຽກຫັ້ນນະ. ຫຼາຍເຮົາກໍຄືວ່າເອົາແຫຼະ ຢາກເມືອຫັ້ນແຫຼະ ຄັນຊິເວົ້າ. ໂດຍ ຢາກຟ້າວເຮັດຟ້າວນັ້ນຕິ. ເອີ ແມ່ນແຫຼະ. ເພາະວ່າຊ່ວງນີ້ນີ້ທາງພໍ່ຊ່າງນີ້ກໍງານເຂົ້າເລື້ອຍໆ ພີ່ນ້ອງເນາະ ກໍພໍມີງານຊ່ວງນີ້ເນາະ. ງານ ເພາະວ່າທາງຫ້ອງນ້ຳນ້ອງນ້ອຍກໍຊິເອົາລາວນີ້ແຫຼະ ພີ່ນ້ອງເນາະ ທາງທີມງານກໍຕົກລົງກັນຄັກແນ່ແລ້ວ ພີ່ນ້ອງເອີຍ. ໄປຫັ້ນອີກກັບບຸນທະວີກໍຊິບໍ່ໄດ້ປົບເມືອບ້ານບໍ່ ຈະໄປເຂີນນັ້ນນ້ອງນ້ອຍ. ເອີ ບໍ່ຄຶດແຫຼະ ເບິ່ງ ບໍ່ຄຶດບໍ່? ຢູ່ຄັກແລ້ວ ຢູ່ຄັກແລ້ວບໍ່? ເອົ້າ ມື້ຄືນນີ້ພໍ່ຊ່າງເມືອບ້ານນີ້ຍັງບໍ່ເມືອເດ້ຊະ. ຢູ່ພີ້ວ່ານອນຢູ່ຫັ້ນສອງຄົນກໍຍັງຢູ່. ເອີ ຄືນນີ້ເຈົ້າກໍເມືອອີກບໍ່? ເມືອອັນນັ້ນເດ້ ເມືອຊື້ເຄື່ອງອຸປະກອນມາຕັດເຫຼັກຕັດນີ້ເດ້. ເບິດ 500,000 ພຸ້ນລະ. ຊື້ອຸປະກອນມາ. ແມ່ນ. ມັນບໍ່ມີໄຟຟ້າເດ້. ໂດຍ. ເຮົາຕ້ອງໃຊ້ເຄື່ອງມັນໄວເດ້. ໃຫ້ລູກຕັດລູກເບັດນີ້ແຫຼະ ເຫຼັກຫຼັກເຄື່ອງມືເຮົາໃຊ້ໃນງານນີ້ແຫຼະ. ແລ້ວເອົາອັນຫົວໜ້າມາຄຸມພ້ອມ. ເອີ ຫົວໜ້າມາຊ່ວຍຂຸດຂຸມຫວາ? ເອີ ກໍໄດ້ເອົາຫົວໜ້າມາຄຸມ ຂຸດຂຸມແລ້ວຕັ້ງເສົາແລ້ວ ຊິກັບເມືອອີກຫັ້ນນະ. ເພາະວ່າມາເໝົາ ເພາະວ່າມັນງານດ່ວນ ມື້ອື່ນນີ້ຖືວ່າໄດ້ຕັ້ງເດ້. ຕັ້ງມື້ອື່ນເລີຍບໍ່ນີ້? ແມ່ນ. ເອີ. ໂອ້ ຄັນວ່າເປັນເດືອນ 4 ກໍຍັງຊິໄດ້ຍາດໄປເຮັດບ່ອນໃໝ່. ເຮົາກໍຍາດມາໃຫ້ເພິ່ນກ່ອນ. ໂດຍ. ໂອ້ ຄືເຮືອນນ້ອງອູນ້ອງອານີ້ຕັ້ງມື້ອື່ນເນາະ ຕັ້ງເສົາເນາະ. ແມ່ນ. ເອີ ເວົ້າງ່າຍກໍມື້ງາມຍາມດີ. ກໍບໍ່ໄດ້ນຶກບໍ່ໄດ້ຝັນໄດ້ວ່າໄທມື້ວານນີ້ຂອງລົມຄ່າວໆເນາະ ມື້ລົມກັນຕະບິດກໍເພິ່ນເວົ້າມື້ອັນນັ້ນນະ 9 ຄ່ຳ 10 ຄ່ຳ ບັດນີ້ 11 12 ມັນຖືກວ່າປະສົບມາກັບບ່າວແກ້ວກາຍມານີ້ ເຫັນບ່າວລີຢູ່ນີ້ ພໍດີເຂົ້າມາສະໝົກເລີຍ. ໂດຍ. ງານກໍວ່າງແດ່ຫັ້ນນະ. ຄັນວ່າ ຄືໄດ້ຈັງຫວະ ກໍອາດຈະເຍີ້ນໄປ. ກໍເລີຍວ່າ ຄືງານນ້ອງນີ້ນີ້ ມີແຕ່ຂຸດຂຸມຕັ້ງເສົາຊື່ບໍ່? ຕັ້ງເສົາກໍເທຄານໄວ້ຫັ້ນແຫຼະ ກໍຊ່ຳວ່າ ຕັ້ງເສົາເທຄານ ໄດ້ ງານປູນເຮົາມັດເຫຼັກມັດລາກໍໄຄແດ່ຫັ້ນນະ. ມັນບໍ່ຄືງານໄມ້. ງານໄມ້ກໍເຮັດໄດ້ຢູ່ ຄັນຖ້າວ່າເຄື່ອງຄົບ ເຄື່ອງເຮົາມັນບໍ່ຄົບເດ້. ໂດຍ. ນີ້ກໍລໍຖ້າກ່ອນ ເຮົາກໍ ໃສ່ໄປຫາຢູ່ພຸ້ນຫວາ? ໃກ້ໆກັນ. ແມ່ນ ອ້າຍໄປພຸ້ນ ຊື້ຂອງກິນໄປໃຫ້ຢູ່ພຸ້ນ ແລ້ວຄິດວ່າຊຸເຈົ້າຢູ່ພຸ້ນ ຍັງຊິກັບເມືອຢູ່ບໍ່ຊະມື້ນີ້? ມື້ນີ້ຫັ້ນຢ້ານບໍ່ໄດ້ກັບແລ້ວ. ເອີ ກັບມາມື້ເຊົ້າເພິ່ນຈຶ່ງຍໍເສົາແຕ່ເຊົ້າ. ຍໍເສົາໄວ້ ຢ້ານບໍ່ທັນຕິ. ໂດຍ. ນີ້ແຫຼະ ເຄື່ອງເພິ່ນກໍເອົາມາແລ້ວ ໃສ່ໄປຫາຢູ່ພຸ້ນມາພີ້ບັດນີ້. ເຮົາບໍ່ເຫັນ ແຕ່ວ່າເຮົາເມືອລັດໄປລັດມາກໍບໍ່ໄກເດ້. ເອົາລັດທາງນີ້ກໍໄດ້ບໍ່? ແມ່ນ ນີ້ລົງຫ້ວຍນີ້ຂຶ້ນໄປຫັ້ນກັບເຂົ້າທາງໄປຫັ້ນກ່ຽວໄປປະມານໄດ້ບໍ່ 2 ຫຼັກເນາະ ບຸນທະວີ ບໍ່ຮອດ ໃກ້ກວ່າທາງນີ້ແລ້ວເນາະ ເພາະທາງນີ້ມັນໂຄ້ງ ທາງນີ້ພີ່ນ້ອງເອີຍ. ກໍຂະໜາດໜັກໄດ້ຍ່າງ ແລ້ວກໍຂອບທາງຫ້ວຍມັນສັ້ນໂພດ. ເອີ ໜ້າຈະຊ່ຳ ຖ້າລົດຈັກມັນຊິມິດຢູ່. ເຮີ້ຍ ບໍ່ໄດ້ຕ່າງກັນກັບລົດຜູ້ຊ່າງດອກ. ເອີ ຄືກັນແຫຼະ. ມັນກໍຍັງລາກກັນຂຶ້ນ. ເອົາ ໂອເຄ ພີ່ນ້ອງເນາະ ກໍດີແລ້ວ ມີງານເຂົ້າມາເລື້ອຍໆ ຈັ່ງຊິໄດ້ມີເງິນເຮັດເຮືອນເນາະ. ແມ່ນ. ພໍໄດ້ເກັບ ພໍໄດ້ໂຮມ ພີ່ນ້ອງເອີຍ. ພໍຕ່າງສອນໃຫ້ລູກໃຫ້ເຕົ້າແດ່. ໂດຍ. ກໍເປັນຫຼາຍຢ່າງຢູ່ດອກ ລູກເຕົ້າຄ່ອຍເຮັດໄປ. ເອີ ເພື່ອເບິດງານນີ້ກໍບໍ່ໄດ້ງ່າຍດອກນີ້. ແມ່ນ. ບາງເທື່ອເຮັດຫ້ອງນ້ຳນ້ອງນ້ອຍນີ້ກໍຊິບໍ່ເປັນດີບໍ່ ສ່ຳກໍ່ນີ້ເນາະ. ນັ້ນແຫຼະ ຖືກແລ້ວ. ເປັນຢູ່ ນະ 80 ເດີລູກ. ກໍ່ເທຂອກເທຄານ ພີ່ນ້ອງ ໄດ້ຢູ່ດອກ. ນັ້ນແຫຼະ. ເອີ ຕະໂຍຈະຈັບຕົວນີ້ ຢ່າຕີງພຽກເດີ. ແລ້ວເຮົາເຊັກຄຸມໃຫ້ມັນຮຽບຮ້ອຍເບິດເລີຍ ເຮົາກໍເທເປື້ອນ ເທກັນເປື້ອນໄວ້. ພີ່ນ້ອງເນາະ ເຮັດໄປນຳ ເວົ້າໄປນຳ ພີ່ນ້ອງເອີຍເນາະ. ໂດຍ ເວົ້າໄປນຳ ຍົກຂຶ້ນນຳ ຍົກຂຶ້ນ ຍົກຂຶ້ນແລ້ວມັນອັນນັ້ນອອກກະ ເຈົ້າຫາບໍ່ອັດກໍໄດ້ ຍົກຂຶ້ນ. ຈັບແຕ່ພຽກລູກ. ຍັງນ້ຳບໍ່ຮອດ ໄມ້ ນ້ຳບໍ່ຮອດ. ນີ້ນ້ຳຂຶ້ນແລ້ວ. ເອີ ດຽວໆ ເອົາ ຍິນດີທີ່ວ່າຂຸດຂຸມກັບນ້ອງໆເພິ່ນຊ່ອຍເນາະ. ໃຫ້ດອກເພິ່ນຫຼາຍຄົນ ພີ່ນ້ອງເອີຍ. ແດດມາແລ້ວບາດນີ້. ມາອີກ. ບັດນີ້ຄົນໃສ່ໝວກຊ້ຳ. ມາອີກ. ໃຫ້ດອກ ມີແຕ່ຄົນທົນແດດທົນຝົນ ພີ່ນ້ອງທາງນີ້ກໍເນາະ. ໂອ້ ສະບາຍດີເດີ ອຳເດີ. ສະບາຍດີ. ໂອ້ຍ ນ້ອງອູບໍ່ໄດ້ເຫັນກັນດົນເຕີບເນາະ. ໂອ້ ສະບາຍດີ. ໄດ້ບໍ່? ສະບາຍດີ. ສະບາຍດີຫຳ ນ້ອງເຕີຍ. ຍັງບໍ່ເຖິງບໍ່ພຽງນະ. ຍັງ. ດຶງຂຶ້ນໃສ່ໂລດ. ໃສ່ ເບິ່ງນຳເບິ່ງ. ດຶງຂຶ້ນໃສ່ໂລດ ຄ່ອຍໆ. ເອີ ພໍດີແລ້ວບັດນີ້. ເອີ ໄດ້ແລ້ວ. ເອີ ໄດ້ແລ້ວ. ໄດ້ແລ້ວບໍ່? ໄດ້ແລ້ວ ເອົາແລ້ວໄດ໋. ເອົາ ໂອເຄ ເຈົ້າມີແຕ່ຢູ່ຫັ້ນລະ ເຈົ້າບໍ່ໄປທາງໃດລະ. ໂອ້ຍ ມາຢູ່ບ້ານນີ້ມີແຕ່ບໍ່ໄດ້ຄືບ້ານເຮົາໄດ້ປາກ ເອີ ຕ່າງກັນໄດ້ພາສາປາກເວົ້າ ຄືບ້ານເຮົາໄດ້. ເພິ່ນເວົ້າພາສາຫຍັງ? ພາສາອັນນະບໍ່? ພາສາເທິງບໍ່? ບໍ່ ພາສາແຂກນີ້ແຫຼະ. ພາສາແຂກ. ເອີ ກໍຊັກແຂນຄູ່ມືນີ້ແຫຼະ. ໂອ້ ແຕ່ອ້າຍລາວເທິງຄືກັນຫັ້ນແຫຼະ. ແມ່ນແລ້ວ ນ້ອງໆເພິ່ນເວົ້າກັບ ເວົ້າງ່າຍໆກັບເພິ່ນຢູ່ແຕ່ແບບອັນນັ້ນເນາະ. ເພິ່ນກໍຊິເວົ້າ ນັ້ນນີ້ ມຶງ ກູ ພີ່ນ້ອງເອີຍ. ເອົາທຸດຂຶ້ນລູກ. ມັນກໍແບບຄຳບໍ່ສຸພາບປານໃດ ແຕ່ວ່າມັນເປັນຄຳນ້ອງໆເພິ່ນແບບ ເວົ້າງ່າຍໆກັບ ແມ່ນ ເຄີຍຊິນແຕ່ນ້ອຍ ແບບພໍ່ແມ່ພາເວົ້າວ່າຊັ້ນຊະເນາະ. ຄັນວ່າເວົ້າເຈົ້າຂ້ອຍແຫຼະ ເຂົາເວົ້າບໍ່ນັບຖື. ນະ ຖືວ່າມຶງກູ ຫຼືຖືວ່າຮັກແພງສຸດ. ເພາະວ່າຕອນເຂົ້າມາເດ້ ຕອນເຂົ້າມາແລກໆ ແຮງກວ່ານີ້ ນ້ອງອີບໍ ເວົ້າກັບບ່າວແສນວ່າ ບ່າວແສນຖາມອີ່ຫຍັງ ອັນ ໃຜຊິກິນເຂົ້າກັບຫຍັງນີ້ແຫຼະ. ໄດ້ກິນກັບອັນປີ້ງໄກ່ບໍ ຄືອີ່ຫຍັງນີ້ແຫຼະ ທີ່ມຶງຊື້ໃຫ້ວ່າ ລາວກໍຈົນອຶ້ງ. ເຮົາເບິ່ງຢູ່ຄລິບບ່າວແສນ ຄວາມໝາຍຄືນ້ອງເພິ່ນກັບເພິ່ນ ເວົ້າບໍ່ຢາກເປັນ ເວົ້າບໍ່ຢາກເປັນ ພີ່ນ້ອງເນາະ. ເພິ່ນບໍ່ຖືດອກ FC ເພິ່ນກໍຫຼາຍຄົນເພິ່ນກໍຮູ້ແຫຼະ ເພາະວ່າຊ່ວງໜຶ່ງຊ່ວງກໍເຂົ້າມາເກືອບທຸກມື້ ພີ່ນ້ອງເນາະ. ແຕ່ວ່າພວກຫຼັງໆມາກະ ມັນກໍຫຼາຍບ່ອນໄປ ພີ່ນ້ອງເອີຍ. ພວກໃຜດອກ ເຈົ້າຂອງເຮືອນເພິ່ນກໍຊ່ອຍຫຼາຍຄົນເນາະ. ເອົາອັນນັ້ນມາ ເອົາພຽກ ຊ່ອຍກັນຫັ້ນແຫຼະເຮີ້ຍ ມັນງານດ່ວນເນາະ ຊ່າງກໍ ແມ່ນ ພ້າວ ຄືກັນ ພ້າວ. ຊ່າງນີ້ກັບວຽກເພິ່ນນີ້ກໍ ຫ້ວຍ ບໍ່ໄດ້ນັ້ນເດ້ ວຽກ ພັກແລ້ວໄດ້ ຂ້ອຍເຮັດງານ ເຮືອນສາຍຟ້າອີກນີ້ກໍຍັງບໍ່ໄດ້ແລ້ວ ພີ່ນ້ອງເອີຍ ເຮືອນສາຍຟ້າກໍ ນີ້ກໍຊິເກັບໄດ້ຈັກມື້. ເກັບໃຫ້ເພິ່ນໄດ້ ຫັ້ນແຫຼະ ວ່າຊິລົມນຳຢູ່ອັນນັ້ນກໍ ແຕ່ວ່າທາງມື້ນີ້ວ່າເພິ່ນເບິດແລ້ວເນາະ ງົບເພິ່ນເນາະ. ແມ່ນ. ເພາະວ່າງົບກໍໂລເບິດ ພີ່ນ້ອງເອີຍ. ຖາມໄປນຳ ເວົ້າໄປນຳເດີ ພີ່ນ້ອງເດີ ຖາມເພິ່ນເລີຍຊະ ພີ່ນ້ອງເນາະ. ອັນ ກໍເຈົ້າເອົາແກັດເທົ່າໃດກໍຕິດນະພໍ່ຊ່າງ? ເອົາແກັດ 60. 60 ພັນ ຄືວ່າ 100 ບາດບໍ? ແກັດລະ 100 ປະມານນີ້ເນາະ. ເອີ ແກັດລະ 100 ເພິ່ນໃຫ້ເປັນເງິນກີບ 60 ພັນເຮົາ. ໂດຍ. ດຽວ ແລ້ວກະກະໂລຫາຍັງບໍ່ພໍ ຫ້າແກັດ ຈະເວົ້າເນາະ. ແມ່ນໆ ຫ້າແກັດ. ໂອເຄ ດຽວເຮົາຊິຊື້ໄປໄວ້ໃຫ້ກະໂລເດີ. ງົບມາແລ້ວພີ່ນ້ອງເອີຍ ມີແຕ່ວ່າບາງເທື່ອກໍຖ້າເຈົ້າແລ້ວເຮືອນນ້ອງອຶ່ງນ້ອງຕັນພຸ້ນກໍໄດ້ ຄືວ່າຄັນໄດ້ວ່າເຄື່ອງເພິ່ນມາບໍ່ທັນ ຄັນວ່ານັ້ນກໍມີເວລາກໍຊິໃຫ້ທາງພໍ່ຊ່າງລາວຂຶ້ນໄປເຮັດໃຫ້ມັນແລ້ວວ່າຊັ້ນຊະ ເພາະວ່າມັນງານຄ້າງຄາພີ່ນ້ອງເນາະ. ຢາກໃຫ້ມັນ ແມ່ນ ຢາກໃຫ້ ເພາະວ່າທາງລາວກໍຖ້າແຕ່ປູ ອັນນີ້ນະພີ່ນ້ອງ ຖ້າແຕ່ກະເບື້ອງເນາະ. ປູນສອບໜຶ່ງພໍບໍ່? ຍັງເຫຼືອແຕ່ສອບດຽວນະ. ເອີ ຄືໜ້າຈະພໍປູນ. ພໍບໍ່? ຄືວ່າຊື້ໄປອີກຈັກສອບບໍ່? ເຜື່ອໄວ້. ເອີ ກໍໄດ້ຢູ່. ດຽວເຮົາຊິຊື້ປູນອີກຈັກສອບໜຶ່ງກັບກະເບື້ອງຫ້າແກັດເນາະ. ແມ່ນ ເອົາຈັບລູກ. ສຳລັບເຮືອນນ້ອງສາຍຟ້າພີ່ນ້ອງເອີຍ. ແມ່ນ ເອົາຈັບອັນ ເອີ ບໍ່ນັ່ງນະ ບໍ່ນັ່ງ ບໍ່ນັ່ງ ແລ້ວກໍມັນໂຍກນະ ກໍຈັບລະດັບບໍ່ໄດ້ນະ. ຕ້ອງຈັດຄຸມເດ້ ດຽວນີ້ນະ ເຮັດຄຸມເດ້ ມັນແລ້ວ ຫຼືບໍ່ໄດ້ແລ້ວ ຖ້າມັນແລ້ວໄປເລີຍ ຈັກໜ້ອຍປະສົມປູນເທແລ້ວກໍຈົບຕົວນີ້ນະ. ຖ້າແຕ່ຍໍ ເຮົາກໍຊິໄປ ມີວຽກກໍໄປຕໍ່. ມີຕັດເຫຼັກ ເຮັດເຫຼັກຄານ ປອກຄານ. ເອີ ຕັ້ງເສົາແລ້ວກໍຖືວ່າກໍ່ໃຫ້ມັນຈົບ ເທຄານແລ້ວກໍໄປ ມັນໃກ້ໆ ວົນໄປວົນມາຢູ່ນີ້ແຫຼະ. ນີ້ຍັງໄຄແຕ່ວ່າມັນໃກ້ເນາະ ມັນບໍ່ໄດ້ໄກກັນພີ່ນ້ອງເອີຍ ຄືເຮືອນນ້ອງ ຢູ່ນັ່ງລ້າໆ ຄືມື້ວານມື້ຊືນນີ້ ເຮົາກໍຢູ່ລ້າໆ ທີ່ແບບ ໂດຍ ການກິນການຢູ່ ພັດເພິ່ນຜູ້ຄ້ຳຍໍອີກ ເພິ່ນກໍບໍ່ມີ ຄືເຮົາບໍ່ມີນີ້ນະ ເຮົາຕ້ອງ ຄືເຮືອນເດັກນ້ອຍກຳພ້ານີ້ ນ້ອງໆເພິ່ນນີ້ແຫຼະ ທີ່ວ່າຊິຕັ້ງເສົາມື້ອື່ນ ມື້ນີ້ກະເຂົ້າໄປໃກ້ກັນກັບເຮືອນນ້ອງນ້ອຍອີກ. ແມ່ນ ເພິ່ນ ພາກຄົນລະພາກທາງຊື່ໆ ພີ່ນ້ອງ. ເພິ່ນວ່າຕາລາງຈະເຂົ້າໄປເຮືອນນ້ອງນ້ອຍ ເຂົາວ່າ ໂອ້ ກໍເບິ່ງວຽກເຮົາກ່ອນ. ໃຜຢາກເຂົ້າໄປ? ເດ້ ເຂົ້າໄປເຮັດຫຍັງ? ເອົາຊັບຕອນນັ້ນ ໄປຊັບ ຢາກໄປສາກໂທລະສັບ ໄດ້ຢູ່ຖຽງນາພຸ້ນ ຢູ່ແຜນການໄປຫາຜູ້ສາວ. ເອີ ນີ້ກໍມີກັນແສງຢູ່ ຜູ້ສາວພຸ້ນແຫຼະ. ສາວລວມ ຢາກໄປສາກໂທລະສັບນຳນ້ອງນ້ອຍ ເພາະວ່າຈະໄປລົມສາວນ້ອຍແລ້ວ ຕິດໃຈແລ້ວ ແບັດເບິດຄັກແລ້ວ. ສາກແມ່ຂອງອ້າຍ ຕ້ອງໃຫ້ໄປເລີຍ ສາກແມ່ ເຮົາໄປສາກຢູ່ບ້ານນະ. ເອີ ນີ້ power bank ເນາະ ເບິ່ງ ດຽວອັນ ຊິເບິ່ງໃຫ້ຢູ່ຮ້ານເອື້ອຍອ້າຍ ຄັນວ່າເພິ່ນມີ ຊິເອົາເງິນສ່ວນໂຕອ້າຍໄດ້ຊື້ໃຫ້ຊະ. ກໍມີບໍ່ເງິນ ມາຊິໄປຊື້ໃຫ້. ເບີກໄປ ກໍມີເງິນຊື້ບັດຢູ່ນຳພໍ່ນີ້ແລ້ວ ມີໄວ້ ເບິ່ງກ່ອນພີ່ນ້ອງເນາະ ບາງເທື່ອຄັນແນວວ່ານັ້ນ ດຽວຊິເອົາເງິນອ້າຍນີ້ແຫຼະຊິຊື້ໃຫ້ຊະ. ຄັນວ່າຕັ້ງໃຈເຮັດວຽກໄດ້ແຫຼະ ແມ່ນຊື້ໃຫ້ແຫຼະ ເອົາເມືອນອນຫຼິ້ນເກມ ເອົາຄືນໄດ້. ໂອ້ ບໍ່ໄດ້ແລ້ວ. ເອີ ເອົາໃຫ້ພໍ່ຊ່າງໃຊ້ຄັນນັ້ນແຫຼະ ດຽວຊິຊື້ໃຫ້ໃຊ້ນຳກັນ. ພໍ່ກໍບໍ່ໄປນຳແລ້ວ ພໍ່ກໍບໍ່ເບິ່ງແລ້ວແນວນັ້ນ ເບິ່ງກໍເມື່ອຍແລ້ວ ເບິ່ງແນວນີ້ໃຄແດ່. ພໍ່ກໍດີໃຈ ຢົດລູກເບິ່ງ ຢ່າບັງຕຳປຽກ. ດຽວໃຫ້ຊື້ power bank ມາໃຫ້ຊະ ເບິ່ງກ່ອນພີ່ນ້ອງເນາະ ແຕ່ວ່າເບິ່ງກ່ອນ ໂທຫັ້ນໂທນີ້ພໍໄດ້ເບິ່ງ. ຊິເອົາແບບຄືຂອງອ້າຍແລ້ວໃຊ້ໄດ້ດົນຢູ່ 3-4 ແສນ. ບໍ່ ດຽວນີ້ກໍແມ່ນຍ້ອງເພິ່ນໄດ້ ກໍເປັນເວລາໃຄແດ່. ນອນປົກກະຕິແຕ່ເກົ່າເລີຍ ໂອ້ຍ ຈັກຊິເວົ້າໄປສັງ ພໍ່ຈົນປຸກເອົາ. ຍິງກັນຕຸ້ມຕາມຕຸ້ມຕາມຕິ. ໂອ້ຍ ດຽວໆຢູ່ ເອົ້າ ແຕ່ວ່າແມ່ນຫຍັງເດ້ ເອົາແຕ່ຂາຫັ້ນໄປໃສ່ປູຕົວນັ້ນໂລດ. ເອົ້າ ພີ່ນ້ອງ ຈັບຢູ່ເນາະ ບໍ່ຊູນມັນຕົວນີ້ ໃຫ້ມັນຢູ່ແຕ່ມັນເອງ. ແຕ່ເຮົາແທກລະດັບໄດ້ແລ້ວກໍຕົວໃດຄຸມຕົວໃດເຮົາກໍປະ ເຮົາກໍບໍ່ງົມເພິ່ນ. ເຂົ້າຕົວນີ້ ເພາະວ່າລະດັບໄດ້ຕົວນີ້ເດ້ ຄວາມງາມຄວາມຂີ້ຮ້າຍກໍຢູ່ນີ້ລະ. ເຮັດແນວໃດ ໃຊ້ຊຸມເຈົ້ານີ້ແຫຼະ. ໂດຍ ໄປຢູ່ດອກ ນ້ອງກໍບໍ່ຕ້ອງເປັນຫ່ວງດອກເນາະ ເປັນຫ່ວງ ຂໍແຕ່ອ້າຍກໍຫາເງິນຫາຄຳກໍໂຮມໄວ້ ຄັນໄດ້ກໍ ກາງເອີຍ ກາຍທິດແລ້ວໄດ໋ວ່າ ຮອດຂວບແລ້ວວ່າ ໂທມາ ໂອ້ຍ ພໍ່ບໍ່ໄດ້ເຮັດວຽກລູກເອີຍ 2-3 ມື້ແລ້ວວ່າ. ໂດຍ ພໍ່ມາຮັບງານໃໝ່ເລີຍ. ຄືນ້ອງສາຍຟ້າກໍທັງຊຸມອ້າຍກໍໄປຈອບເບິ່ງເພິ່ນຢູ່ ໄປຈອບທຸກມື້ຢູ່ ປະຈຳກໍ ຍັງບໍ່ຂຶ້ນ ຍັງບໍ່ອີກ. ຢ່າຕິງນະເຈົ້າ ແນມເບິ່ງນັ້ນລະ ເສັ້ນຕົວນັ້ນລະ. ນີ້ ເຄື່ອງຂອງກໍຊັກຢູ່ບໍ່ ໃສ່ກະ? ໂດຍ ຊັກແດ່ເດີ. ຊັກຫຼາຍແພັບ ພໍ່ກໍຊື້ມາໃຫ້. ໃສ່ແລ້ວແລ້ວຊັກໄວ້ໂລດ ມັນຈັ່ງບໍ່ນັ້ນ. ມາອີກໄດ້ໄໝ? ເຮົາເລີກວຽກເລີກງານ ເຮົາເຮັດວຽກແລ້ວກໍຊັກໄວ້ ຕົບໄວ້ ມັນຈັ່ງບໍ່ເໝັນ. ຄັນໃສ່ແຕ່ເຄື່ອງເກົ່າກໍ ຫ້ວຍ ເໝັນເດ້. ຄືມື້ນະສາຍຟ້າເຮັດຢູ່ຜູ້ດຽວ ຈັກມື້ບໍ່ໄດ້ອາບນ້ຳ. ຜູ້ອ້າຍເຂົ້າໄປນີ້ ໄປຢູ່ນັ່ງໃກ້ຈົນເໝັນສາບ ພີ່ນ້ອງ. ເພິ່ນວ່າເວົ້າໃສ່ນ້ອງເພິ່ນໄດ້ ພີ່ນ້ອງ ເວົ້າຄວາມຈິງ. ແມ່ນອີ່ຫຼີ ເພາະວ່າຄັນເຮົາບໍ່ອາບນ້ຳນີ້ ສາຍຟ້າພຸ້ນຄືຮູ້ແຮງຄົນອັນນັ້ນ ພີ່ນ້ອງເນາະ. ໄດ້ບໍ່ຮະ? ຈົນໄດ້ບອກໄປໄລ່ໄປອາບນ້ຳວ່າມື້ນັ້ນກະ ບອກທຸກມື້ໄດ້ ໄປກະອາບເດີ ອາບເດີ ກະ ເອີຍ ວ່າ ມັນເປັນຄົນລະເລື່ອງແລ້ວ ຄັນດິນເບິ່ງຈັກ ເບິ່ງດູແມ່ນບໍ່ ມັນເປັນກັນບໍ່ ນ້ຳພຽງນີ້ບໍ່ ເອີ ນ້ຳພຽງນັ້ນແຫຼະ ຫັ້ນ ຖືກແລ້ວ ກໍໄດ້ຕີແບບໃໝ່ແລ້ວ ຄົນລະເລື່ອງແລ້ວ ອ່ະ ນີ້ ນ້ຳພຽງບໍ່ຕົງແລ້ວ ພຽງ ກໍວ່າຢູ່ ກໍຈະເຊັກໃໝ່ນີ້ ມັນແທ້ ມາຈັບນີ້ ຂອບຄຸນ ອັນເກົ້າບໍ່ ພໍ່ຊ່າງ? ບໍ່ໄດ໋ ອັນນີ້ມັນເປັນ 7 ຄູນ 6 ໄດ໋ ບໍ່ ເກົ້າເສົາບໍ່? ແມ່ນ 7 ຄູນ 6 ແຕ່ວ່າເຮັດນີ້ 7 ຄູນ 6 ນັ່ງລົງ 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 ຄວາມກວ້າງ 7 ຍາວ 6 ບໍ່? ບໍ່ແລ້ວ ຄວາມຍາວນີ້ ຍາວ 7 ແມ່ນ ກວ້າງ 6 ເຂົາ ເບົາດີມາຄວາມພ້ອມເລີຍ ມີແຕ່ປະສົມປຸມຈວດເສັດ ຈັບລະດັບຮຽບຮ້ອຍໄດ໋ ໄດ້ບໍ່ລູກ? ມື້ແລງນີ້ວ່າງ່າຍໆ ກະຕຽມມັນເທເນາະ ຂຸດໃຫ້ແລ້ວ ແລ້ວກະເທເລີຍ ພີ່ນ້ອງເອີຍ ເອົາ ຊ່ອຍກັນ ຊ່ອຍກັນເດີ ຄັນຢາກໄດ້ເຮືອນງາມຢູ່ຄືໝູ່ຫາ ໂອ້ຍ ດຶງໃໝ່ດູ ນ້ອງໂອ ເອົາເລື່ອງແລ້ວ ມີຄົນໃສ່ໝວກ ພີ່ນ້ອງເນາະ ໃນດອກເດັກນ້ອຍແທ້ນີ້ເພິ່ນທົນແດດທົນຝົນ ພີ່ນ້ອງເອີຍ ຄືນ້ອງອູນີ້ແຮງອັນເດັກນັ້ນໄດ໋ນີ້ ພີ່ນ້ອງເນາະ ຈັບຕະປູຕົວໃໝ່ດູ ລາວວ່າຄັນຍາມໜາວແຫຼະລາວຮ້ອນ ຄັນຍາມຮ້ອນແຫຼະລາວໜາວ ຜູ້ນີ້ ຜູ້ໃດ ນີ້ ຜູ້ນີ້ ໂອ້ ຜູ້ນີ້ບໍ່ ນ້ຳໜາວແລ້ວຮ້ອນ ນ້ຳຮ້ອນແລ້ວໜາວ ແມ່ນ ແມ່ນບໍ່ຫຳ ຕອນນີ້ນີ້ໂຕຮ້ອນບໍ່ຄືໜາວ ໂດຍ ຕອນນີ້ໂຕຮ້ອນຄືໜາວ ຮ້ອນ ເອົ້າ ໃຊ້ມື້ນະວ່າ ອັນມື້ໜາວໆ ຄືວ່າຮ້ອນຊະ ບັດມື້ນີ້ຮ້ອນກໍໄດ້ວ່າຊິໜາວຊະດອກ ໃນຄລິບແລກທາງເວົ້າ ຄັນຍາມຝົນແລະເຮົາໜາວວ່າ ຄັນຍາມມັນໜາວແລະເຮົາຮ້ອນ ລາວວ່າ ກິນແລ້ວເຂົ້າມື້ນີ້ເຮີ້ຍ ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບແກງໄກ່ ແກງໄກ່ ໄດ້ບໍ່? ແຊບບໍ່? ແຊບຢູ່ ແບ່ງມາໃຫ້ອ້າຍກິນນຳດີກວ່າ ເອົາມາ ຊິມາ ເບິດແລ້ວ ເອົ້າ ມື້ອື່ນຊິເຮັດຫຍັງສູ່ເພິ່ນກິນນີ້ ມື້ອື່ນຍໍເຮືອນນີ້ ມີຢູ່ບໍ່? ບໍ່ມີ ນອກເພິ່ນຊັ້ນດີ ຈັດໆ ໃຫ້ພວກນັ້ນ ບໍ່ມີ ຊິກິນຫຍັງແຫຼະ ລົ້ມງົວບໍ່? ຊອຍຈຸແລ້ວເນາະ ໂອ້ຍ ມີບໍ່ງົວລົ້ມນະ? ມີ ຮະ? ມີ ຫຍັງເນາະ ໃຊ້ນ້ອງອີໄປໃສແຫຼະ? ອີຢູ່ຖຽງ ໂອເຄ ບໍ່ເປັນຫຍັງ ຢ່າເພິ່ນດອກ ບໍ່ເປັນຫຍັງ ເອົາ ຂຸດເບິ່ງເດີ ເບິ່ງຖືກກັນເດີ ດິນກໍແຂງຊ້ຳເນາະ ໂອ້ຍ ໂອ້ ດີແຕ່ວ່າຄອບຄົວອັນ ນ້ອງໆເພິ່ນນີ້ກໍສີ່ຄົນຫ້າຄົນທັງພໍ່ແຫຼະພີ່ນ້ອງເອີຍ ຊ່ອຍກັນຂຸດ ຄົນລະບາດສອງບາດຫັກແລ້ວເອງເນາະ. ໂດຍ. ໃນການເຮັດໄດ້ຊະ. ມາເລີຍ. ນີ້ ນີ້ນະ ເອີ ຢ່າລະ. ຜູ້ໃດຊິທາງນະ ຢູ່ຜູ້ ມີສຸກ ມີສຸກ ແລ້ວກໍໃຜແດ່ ນ້ອງກິກບໍ່ ແມ່ນບໍ່ນ້ອງກິກ? ວ່າຢູ່ ຮະ? ນ້ອງກິກ. ໂອ້ຍ. ເອີ ມາເຝົ້ານີ້ແລ້ວ ມາສ່ອງເບິ່ງຜູ້ບ່າວນີ້ແລ້ວ ມາເຝົ້າບຸນທະວີນີ້. ເອີ ຕິດບຸນທະວີ ມັນບໍ່ ຕາຍໂລດບາດນີ້. ຂຶ້ນແລ້ວ ໄດ້ແລ້ວບໍ່ຫະ? ຕາຍ ຕາຍບາດນີ້ ຊິນ້ອງອຶ່ງນ້ອງຕັນອົກຫັກແທ້ໆ ບາດນີ້. ດຽວໆ ຄັນວ່ານ້ອງນ້ອຍຮູ້ອີກກໍຊິໄດ້ຕີກັນໂລດບາດນີ້ ຫຼາຍຄົນກະດອກບຸນທະວີເນາະ ໄປເຮັດວຽກຢູ່ໃສກໍມີແຕ່ຜູ້ສາວ. ບໍ່ ລູກພໍ່ຊ້າງນີ້ບໍ່? ມາພີ່ລູກ. ຕາຍ ຕາຍອັນນີ້. ເອີ ນີ້ເພິ່ນເດີ ເຫັນເດີ. ນີ້ເນາະ. ເອີ ປ່ຽນເຮັດເຊັກໃໝ່ແລ້ວ ແລ້ວກໍໃຫ້ເພິ່ນແປງຄຸມໂຕນີ້ບໍ່ເລິກເດ້. ໂອ້ຍ. ມັນສູງບໍ່? ມັນສູງ. ມັນຕ່ຳບໍ່? ປັບຍາກ. ດິນບໍ່ພຽງກັນຕິ. ອີກນີ້. ນີ້ເພິ່ນມາເຮັດຢູ່ພີ້ເນາະ. ເອີ ເຮັດຢູ່ພີ້. ມີແຕ່ເພິ່ນໂທໄປຖາມເບິ່ງວ່າເຄື່ອງຄົບບໍ່ ແລ້ວຊິກັບມາຄືນ. ຕົວນັ້ນ. ຂຶ້ນມາອີກ. ກັບມາເຮືອນນ້ອງອຶ່ງນ້ອງອ່າງຫະ. ແມ່ນ. ອຸ້ຍໆ ກາຍມາອີກໜຶ່ງ. ເພາະວ່າຕົວນີ້ເຮັດເອົາມືມັນ. ໂອ້ ກາຍ ກາຍ ກາຍ. ປານໃດ. ເອີ ອີກໜຶ່ງ ໜຶ່ງ. ເອົາຊອກເທົ່ານັ້ນລູກ ຈັບແດກໆ ເທົ່ານັ້ນ ເອົາມັນຂຶ້ນສູງ ຈະຖອຍລົງ ຂຶ້ນສູງບໍ່ ຫຼືໄດ້ນະ? ໄດ້ແລ້ວ. ໄດ້ແລ້ວ. ເອົາຄັກເດ້ ເຮືອນນ້ອງອີນ້ອງອານ ບ້ຽວໄດ໋. ເອີ ແລ້ວລະດັບເດ້. ເຫັນບໍ່? ຢູ່ບ່ອນເກົ່າບໍ່? ພີ່ນ້ອງເນາະ ວ່າເພິ່ນກໍເລີ່ມຂຸດຂຸມຕຽມມື້ອື່ນພີ່ນ້ອງເນາະ. ມື້ອື່ນຕັ້ງເສົາພີ່ນ້ອງເອີຍ. ເອົາ ກໍດີໃຈນຳນ້ອງໆເພິ່ນພີ່ນ້ອງເນາະ ໄດ້ເຮືອນໄດ້ຊານຄືໝູ່ຄືຄູ່ຢູ່ງາມໆ ພີ່ນ້ອງເອີຍ ບໍ່ໄດ້ນອນຕູບຫັກຕູບເພແຫຼະພີ່ນ້ອງເນາະ. ແຕ່ວ່າເລື່ອງງົບນີ້ໜ້າຈະຍັງບໍ່ພໍພີ່ນ້ອງເນາະ ເພາະວ່າຕາມທີ່ນ້ອງພັດໄຊຖາມທາງອ້າຍເພິ່ນຄ່າວໆນີ້ກໍມີແຕ່ອຸບສ່ຳນີ້ແຫຼະພີ່ນ້ອງ ມີແຕ່ຕັ້ງເສົາເທຄານຊື່ໆ ແຕ່ວ່າພວກກໍ່ພວກຫຍັງນີ້ໜ້າຈະຍັງບໍ່ມີພີ່ນ້ອງ ຍັງຂາດຫຼາຍຢູ່ພີ່ນ້ອງເອີຍ. ບາງເທື່ອມີຜູ້ຫຼັກຜູ້ໃຫຍ່ເຫັນຄລິບແລ້ວ ເພິ່ນຢາກຊ່ວຍເຫຼືອທາງນ້ອງໆເພິ່ນຫັ້ນນະພີ່ນ້ອງເນາະ ກໍເປັນອີກໜຶ່ງຄອບຄົວພີ່ນ້ອງເນາະ ທີ່ວ່າທຸກຍາກພີ່ນ້ອງເນາະ ທຸກຍາກລຳບາກ ຢູ່ກັນຫຼາຍຄົນພີ່ນ້ອງເອີຍ. ພໍ່ແມ່ຖິ້ມ ຄືນ້ອງໆສີ່ຄົນກະເປັນລູກຂອງແມ່ຕູ້ຜູ້ລາວລ້ຽງຫັ້ນແຫຼະພີ່ນ້ອງເນາະ ຜູ້ແມ່ຫາປະຖິ້ມວ່າ ພໍ່ແມ່ແຍກທາງກັນພີ່ນ້ອງເນາະ. ຂໍ້ມູນຄ່າວໆ ພີ່ນ້ອງເອີຍ ເພາະວ່າຢາກຮູ້ຂໍ້ມູນເຕັມກະເບິ່ງຄລິບເກົ່ານ້ອງພັດໄຊກໍໄດ້ພີ່ນ້ອງເນາະ ນ້ອງພັດໄຊລົງໄປຢູ່ພີ່ນ້ອງເອີຍ. ກະອີ່ຕົນຫັ້ນແຫຼະພີ່ນ້ອງເນາະ ຢູ່ກັບແມ່ຕູ້ ໃຫ້ແມ່ຕູ້ລ້ຽງ ພໍ່ແມ່ຄອດອອກມາກະປະຖິ້ມພີ່ນ້ອງເອີຍເນາະ ຕັ້ງແຕ່ແດງໆ ລາວວ່າ. ເອົາ ມີແຕ່ວ່າປະມານນີ້ເດີພີ່ນ້ອງເດີເນາະ ກໍເຂົ້າມາຫາທາງພໍ່ຊ່າງເພິ່ນ ກໍມາຄຸຍເລື່ອງຫ້ອງນ້ຳ ນ້ອງສາຍຟ້າ ບອກກະເບື້ອງນຳແດ່ພີ່ນ້ອງເອີຍ. ດຽວຈັ່ງວ່າກັນພຸ້ນແຫຼະ ແລງກໍຊິຂຶ້ນໄປຢູ່ທາງຫາທາງສາຍຟ້າເນາະເນາະ. ເອົາ ມີແຕ່ວ່າສຳລັບຄລິບນີ້ກໍປະມານນີ້ເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ ດຽວຈັ່ງວ່າກັນ ໂຊກໝານລ່ຳລວຍເດີ ຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງເອີຍ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.